ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ສະມາຄົມທຸລະກິດກະສິກຳລາວ ໄດ້ລົງນາມຮ່ວມມືຄ້ຳປະກັນການຜະລິດ ແລະ ການສະໜອງຊີ້ນໝູແກ່ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ພະຈິກ 2025 ທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ລະຫວ່າງທ່ານ ແສງອະລຸນ ສຸລິຍະວົງ ຫົວໜ້າຄະນະພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ທ່ານ ຂັນທອງ ສີປະເສີດ ຮອງປະທານສະມາຄົມທຸລະກິດກະສິກຳລາວ. ເຂົ້າຮ່ວມມີຮອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ຕົວແທນຈາກບໍລິສັດ CP ເບທາໂກ, ສະຫະກອນ 3F ຍືນຍົງຂອງລາວ ແລະ ຜູ້ປະກອບການລ້ຽງໝູ. ຈຸດປະສົງຂອງການຮ່ວມມືກັນໃນຄັ້ງນີ້ກໍເພື່ອຈັດຕັ້ງປະຕິບັດແຜນງານທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືນະຄອນຫຼວງວຽງຈັນໄດ້ວາງອອກໃນ 5 ປີຕໍ່ໜ້າໃຫ້ບັນລຸເປົ້າໝາຍ ເປັນຕົ້ນ ແຜນງານຄ້ຳປະກັນສະບຽງອາຫານ, ແຜນງານຜະລິດສິນຄ້າ ແລະ ແຜນງານປຸງແຕ່ງຜະລິດຕະພັນ, ເຊິ່ງເປັນແຜນງານທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນພວກເຮົາໄດ້ຈັດຕັ້ງປະຕິບັດຜັນຂະຫຍາຍ ແລະ ສົ່ງເສີມການຜະລິດ ແລະ ຜູ້ປະກອບການເປັນຜູ້ປະຕິບັດຕົວຈິງໃນການຜະລິດ ແລະ ການສະໜອງສະບຽງອາຫານດັ່ງກ່າວ. ເຊິ່ງຜ່ານມາກໍເຫັນໄດ້ວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ເຊິ່ງຈະຕ້ອງໄດ້ມາວາງແຜນຮ່ວມກັນລະຫວ່າງພາກລັດຈະເຮັດຫຍັງ ແລະ ຜູ້ປະກອບການຈະເຮັດໜ້າທີ່ຫຍັງ, ພ້ອມກັນແກ້ໄຂບັນຫາການລ້ຽງໝູໃຫ້ເປັນລະບົບ ແລະ ມີການເຕົ້າໂຮມ ແລະ ຈັດຕັ້ງເປັນກຸ່ມການຜະລິດ, ຂາຍ, ກຸ່ມຊື້, ໂຮງຂ້າສັດ, ສາງເຢັນ ແລະ ການບໍລິການ, ຈຳໜ່າຍ, ປຸງແຕ່ງຜະລິດຕະພັນຄືນໃໝ່. ເຊິ່ງປັດຈຸບັນການລ້ຽງໝູໃນນະຄອນຫຼວງວຽງຈັນແມ່ນມີຈຳນວນໝູ 156,000 ກວ່າໂຕ, ໃນນັ້ນລ້ຽງແບບຄອບຄົວແມ່ນ 26,000 ກວ່າໂຕ ແລະ ລ້ຽງເປັນແບບຟາມ 129,000 ກວ່າໂຕ. ປັດຈຸບັນມີຟາມທັງໝົດແມ່ນ 117 ຟາມ. ການສະໜອງຊີ້ນໝູໃນປີ 2023 ມີຈຳນວນ 16,000 ກວ່າໂຕນ, 2024 17,000 ກວ່າໂຕນ ແລະ ຄາດວ່າໃນປີ 2025 ມີຈຳນວນ 18,000 ກວ່າໂຕນ. ແມ່ນເພື່ອຄ້ຳປະກັນສະບຽງອາຫານ, ໂດຍສະເພາະລະແມ່ນຊີ້ນໝູໃຫ້ນະຄອນຫຼວງວຽງຈັນ, ເຊິ່ງຢູ່ໃນນັ້ນຫັ້ນກະເລີ່ມຈາກຊີ້ນໝູ, ຫຼັງຈາກນັ້ນພວກເຮົາກະຈະກ້າວໄປໃສ່ຊີ້ນໄກ່, ສັດປີກ, ເປັດ, ໄຂ່ ແລະກະປາ, ລວມທັງພືດຜັກ, ເຂົ້າເນາະ, ໝາກໄມ້, ກະລວມເປັນຜົນຜະລິດກະສິກຳທັງໝົດຫັ້ນ ແມ່ນພວກເຮົາຈະຄ້ຳປະກັນສະບຽງອາຫານໃຫ້ນະຄອນຫຼວງວຽງຈັນ. ຈັດຕັ້ງຂຶ້ນໃຫ້ມັນເປັນແບບຢ່າງທີ່ມີນິຕິກຳຮອງຮັບລະຫວ່າງພາກທຸລະກິດ ແລະກະພາກລັດເນາະ, ໃຫ້ມັນສາມາດຕວດເຊັກໄດ້ວ່າປູກເທົ່າໃດ, ລ້ຽງໝູເທົ່າໃດ, ຈະມີຊີ້ນອອກມາເທົ່າໃດ ເພື່ອສະໜອງໃຫ້ນະຄອນຫຼວງວຽງຈັນ. ຫຼັງຈາກນັ້ນຖ້າຫາກໄດ້ຜົນແລ້ວຈັ່ງຄ່ອຍຂະຫຍາຍໄປແຂວງອື່ນ. ເຊິ່ງໝູຂອງພວກເຮົາໃນປັດຈຸບັນເນີ້ຍ ຜະລິດໄດ້ເກືອບພຽງພໍຄວາມຕ້ອງການຂອງທົ່ວປະເທດ, ແຕ່ລະບົບການຄຸ້ມຄອງໃນຂອບເຂດທົ່ວປະເທດຫັ້ນ ມັນເປັນວົງກວ້າງ. ສະນັ້ນເພື່ອຈະເຮັດໃຫ້ໄດ້ໝາກໄດ້ຜົນ, ເຮົາຄວນຈະເຮັດຢູ່ໃນຂອບຂອງນະຄອນຫຼວງວຽງຈັນໃຫ້ເປັນຕົ້ນແບບສາກ່ອນ, ກະຄືຜູ້ລ້ຽງກະມີກຳລັງໃຈລ້ຽງ, ລ້ຽງໃຫ້ໄດ້ຄຸນນະພາບສະໝ່ຳສະເໝີ, ລາຄາທີ່ຕາມໂຄງປະກອບລາຄາຂອງພາກລັດ ແລະ ພາກທຸລະກິດ ຄິດຄຳນວນອອກມາຢ່າງສົມເຫດສົມຜົນ, ແລ້ວກໍຂາຍໃນລາຄາທີ່ພາກລັດ ໂຄງປະກອບລາຄາພາກລັດທີ່ຮອງຮັບເອກະພາບກັນທົ່ວຕະຫຼາດນະຄອນຫຼວງວຽງຈັນ. ເພື່ອແກ້ໄຂບັນຫາ ແລະ ຂໍ້ຄົງຄ້າງດັ່ງກ່າວນີ້, ທາງພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ຈຶ່ງໄດ້ປຶກສາຫາລືກັບກຸ່ມຜູ້ປະກອບການ ແລະ ບັນດາຟາມຕ່າງໆທີ່ລ້ຽງໝູຢູ່ໃນນະຄອນຫຼວງວຽງຈັນ ເພື່ອຊອກຫາທາງອອກ ແລະ ແກ້ໄຂບັນຫາທີ່ຄ້າງຄານັ້ນ ແລະ ໃຫ້ຈັດຕັ້ງປະຕິບັດຖືກຕ້ອງ ເພື່ອປົກປ້ອງຜູ້ຜະລິດພາຍໃນ ແລະ ຜູ້ບໍລິໂພກໃຫ້ໄດ້ຮັບລາຄາທີ່ຍຸຕິທຳ. ສິ່ງທີ່ທ້າທາຍໃນການລ້ຽງໝູໃນໄລຍະທີ່ຜ່ານມາ ທີ່ຜູ້ປະກອບການພົບບັນຫາກໍແມ່ນພະຍາດລະບາດ, ຕົ້ນທຶນອາຫານສັດແພງ, ນ້ຳມັນ, ແຮງງານຂຶ້ນລາຄາ, ອັດຕາເງິນເຟີ້ ແລະ ການຜັນຜວນຂອງລາຄາຊີ້ນໝູ. ຜູ້ລ້ຽງໝູຈຳນວນຫຼາຍກຳລັງຂາດທຶນ ເນື່ອງຈາກລາຄາໜ້າຟາມຕ່ຳ, ແຕ່ລາຄາຊີ້ນໝູໃນທ້ອງຕະຫຼາດກັບສູງ. ສະນັ້ນ, ພາກລັດ ແລະ ພາກທຸລະກິດຕ້ອງໄດ້ຮ່ວມມືກັນເພື່ອກຳນົດແຜນການໃນການຜະລິດ, ການສະໜອງໃຫ້ເປັນລະບົບ, ຈັດຕັ້ງເປັນກຸ່ມຜູ້ຜະລິດ, ກຸ່ມຊື້ຂາຍ, ໂຮງຂ້າສັດ, ສາງເຢັນ ແລະ ຊ່ອງທາງຈຳໜ່າຍໃໝ່ ເພື່ອປັບປຸງລະບົບຊີ້ນໝູໃຫ້ມີປະສິດທິພາບ.